ພີ່ນ້ອງເນາະ. ເປີດຄລິບເປີດພາບມາຕອນບ່າຍໆ ບາດນີ້ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ໄປໃສຢູ່ເນາະ ຍັງຢູ່ກັບນ້ອງໃຈດີເນາະ ຊິມີຂ່າວມາບອກນ້ອງເພິ່ນພີ່ນ້ອງເນາະມື້ນີ້. ສະບາຍດີເຈົ້າ. ໂອ້ຍເນາະ ນັ່ງຢຽດຂາຈະເດະຢູ່ແທ້ເນາະ. ອຶບ ເອົາສາລະບັດ ຕິດໄມໃສ່ກໍບໍ່ໄດ້ເດີພີ່ນ້ອງເອີຍ ບາດນີ້ເນາະ. ເອົາ ພໍດີທາງນ້າບ່າວເຂົ້າໄປເບິ່ງອັນນັ້ນເດີ ທາງນ້າບ່າວເຂົ້າໄປເບິ່ງຕີນເສົາໃຫ້ເຈົ້າແລ້ວ ເພິ່ນຍັງເຮັດບໍ່ທັນແລ້ວເລີຍເນາະ ທາງບ່າວຕຸນສັ່ງໄວ້ແຫຼະເນາະ. ເອົາ ໄງເນາະ ໄມ້ກໍບໍ່ມີ ມີອັນດຽວຊ້ຳບາດນີ້ເນາະ. ມື້ວານນີ້ ມື້ຊືນນີ້ເນາະ ເຮົາພາກັນເຮັດເສຍພີ່ນ້ອງເດີ ຕົກເຫ່ຍວ່າ. ເນາະ ເບິ່ງ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາ ມື້ນີ້ກໍມາບອກນ້ອງເພິ່ນຕື່ມອີກພີ່ນ້ອງເນາະ ເລື່ອງເສົາຕຳອໍເນາະ. ທາງບ່າວເຜິ້ງເຂົ້າໄປເບິ່ງຮອບທີສອງແລ້ວມື້ນີ້ເນາະ ເມືອໃສ່ນ້ຳມັນມື້ກີ້ນີ້ເນາະ ເຂົ້າໄປເບິ່ງ ຍັງບໍ່ແລ້ວ ມັນຍັງໄດ້ບໍ່ຄົບວ່າຊັ້ນຊະເນາະ. ໜ້າຊິເປັນຮອບໜ້າພຸ້ນບໍ່ຈັກເນາະ. ປ້າລຸງເພິ່ນກໍວ່າ ເຖິງບໍ່ໄດ້ເດ້ ຊິໄດ້ເສົາອັນ ເສົານ້ອງໃຈດີເພິ່ນ ເພິ່ນວ່າເນາະ. ເອົາ ກະເພິ່ນກະມີຄົນສັ່ງກ່ອນພີ່ນ້ອງເນາະ ມີຄົນສັ່ງເສົາເປັນຕົ້ນຍາວ 4 ແມັດນະ ສັ່ງກ່ອນເຮົາ ເຮົາຊິເລັ່ງເພິ່ນ ເຮົາຊິໃຫ້ເພິ່ນເຮັດໃຫ້ກ່ອນ ລັດຄິວກໍບໍ່ໄດ້ພີ່ນ້ອງເນາະ ເພິ່ນກໍຕ້ອງຕາມຄິວ. ເຮົາຟ້າວກໍຄືເພິ່ນພັກຟ້າວຫັ້ນແຫຼະພີ່ນ້ອງເນາະ. ເນາະ ເອົາ ກິນເຂົ້າກິນນ້ຳຮຽບຮ້ອຍບໍ່ລະ? ກິນກັບ ມື້ນັ້ນກິນເຂົ້າກັບໝາກຫຸ່ງ ກິນເຂົ້າຕຳໝາກຫຸ່ງ ໂດຍ ເນາະ. ໄປໂຮງຮຽນມື້ເຊົ້ານີ້ ມື້ແລງບໍ່ໄດ້ເຂົ້າຊ້ຳ. ເນາະ ໂຮງຮຽນບ້ານເພິ່ນນີ້ພັກບ່ອຍເນາະ ນັກຮຽນກໍເລີຍບໍ່ໄດ້ ຄູໄປລວມ ໜັງສືປານໃດ ຢູ່ບ້ານສະກີນັ້ນ. ທາງຄູເພິ່ນໄປລວມ ນອກຈາກໄປລວມແລ້ວກະເຮັດວຽກປູກມັນເດ້ພີ່ນ້ອງເນາະ ຍາມຫຼາຍຄອບຄົວກໍແລ້ວໄປແດ່ກໍມີເນາະ. ເອົາ ເຮັດຈັ່ງໃດລະພີ່ນ້ອງເນາະ ເຮົາກໍຄ່ອຍເປັນຄ່ອຍໄປເລີຍເນາະນ້ອງເນາະ. ມື້ເຊົ້ານີ້ດີໃຈນຳບ່າວ ດີໃຈໄດ໋ມື້ເຊົ້ານີ້ ມາຫານ້ອງໃຈດີ ນ້ອງໃຈດີໄປໂຮງຮຽນ ໂອ້ຍ ດີໃຈວະ. ການຮຽນນີ້ສຳຄັນເດ້ຫຼາຍເນາະ ຕັ້ງໃຈເອົາເດີເນາະ. ຖ້າຄືເກົ່າພີ່ນ້ອງເນາະ ຖ້າບ່າເຊົາເນາະ. ຊ່ວງຕົ້ນປີກີ້ນີ້ນີ້ ເພິ່ນພາກັນເຮັດຫຼາຍ ເພິ່ນສັ່ງອອກຫຼາຍໄດ໋ ບ່າເຊົາເພິ່ນກໍໄດ້. ມື້ໃດບັດນີ້ພັກຮຽນລະ? ດຽວນີ້ນະ ເດືອນ 5 ນີ້ ວັນທີ 26 ຮຽນ ບໍ່ຮູ້ ບັດເຂົາເສັງ ຢ້ານເຂົາພັກ ບັດເຂົາເສັງ ບັດເຂົາເສັງເຂົາພັກ ພັກແລ້ວໄປຮຽນ ໄປເສັງພາກຮຽນທີສອງອີກບັດນີ້. ບໍ່ຮູ້ ຍາກເລີຍພາກຮຽນທີສອງ ເພາະວ່າເຮົາຂາດການຮຽນໄປເນາະ ຈັກຊິຮຽນບ່ອນໃດກໍຈັກຊິຈື່ຕົວໃດບາດ. ຍາກ ແມ່ນຍາກແຫຼະເສັງ ກໍຕັ້ງໃຈເອົາແຫຼະ. ຕັ້ງໃຈແຕ່ບໍ່ໄດ້. ຕັ້ງໃຈແຕ່ບໍ່ໄດ້. ອ້າວ ອ້າວ ເນາະ ຕັ້ງໃຈພັດບໍ່ໄດ້. ຕັ້ງໃຈມັນກໍຕ້ອງໄດ້ແຕ່ວ່າ ບໍ່ ຈະເຮັດຈັ່ງໃດຈະຕັ້ງໃຈແຕ່ວ່າບໍ່ໄດ້. ຂະໜາດຄວາມຕັ້ງໃຈເຈົ້າຂອງຍັງບໍ່ຮູ້ ເຈົ້າຕ້ອງຮູ້ເດ້ຄວາມຕັ້ງໃຈຂອງເຈົ້າ. ເລກອີ່ຫຍັງກໍງົງເລີຍ ສູນ ໄດ້ບັກສູນ ເລກໄດ້ບັກສູນອີກ. ລາວຫວັງສູດເດ້ ກໍບໍ່ໄດ້ ລາວຫວັງສູດ. ເຮົາກໍ ໂອ້ ຈັກຊິບອກຈັ່ງໃດພີ່ນ້ອງເນາະ. ເອົາ ຄ່ອຍເປັນຄ່ອຍໄປ ເຮີ້ຍ ເນາະ. ພັກເບິດສູ່ຫ້ອງບໍ່ລະ? ໂດຍ. ມື້ອື່ນນີ້ເພິ່ນບໍ່ໄດ້ບອກເຜື່ອໄວ້ບໍ່? ມື້ອື່ນ ມື້ອື່ນນະ ມື້ອື່ນຮຽນ. ເນາະ ທາງພໍ່ໃຈດີທາງຝັ່ງໄທເພິ່ນກະ ອ້າຍໃຈດີຝັ່ງຕ່າງປະເທດພີ່ນ້ອງເນາະ ຂໍໂທດຂໍອະໄພ ເພິ່ນວ່າຢາກໃຫ້ໄປແຈກຂະໜົມເນາະ. ຈັ່ງໃດກໍລຸ້ນເບິ່ງນຳກັນຕື່ມອີກພີ່ນ້ອງເນາະ ມື້ແລງເນາະ ຊິແຈ້ງນ້ອງເພິ່ນອີກເທື່ອໜຶ່ງວ່າຊັ້ນຊະ. ແລ້ວມື້ອື່ນອາດຈະວັນພຸດ ໄດ້ 200 ເທົ່ານັ້ນເດ້. ໂອ້ ຄົນປະມານ 200. ໂອ້ 200 ເຖິງ 300 ເນາະ. າເຜື່ອໆໄວ້ປະມານ 300 ພີ່ນ້ອງເນາະ ເພາະວ່າ ອັນວ່າທາງຊາວບ້ານເພິ່ນ ເດັກນ້ອຍແຖວບ້ານກໍຕ້ອງແລ່ນເຂົ້າມາເອົາຂອງແຈກແນ່ນອນພີ່ນ້ອງເນາະ. ຄົນບໍ່ເຂົ້າໂຮງຮຽນກໍຫຼາຍເດ້ໃນຫັ້ນນະ ແມ່ນບໍ່? ເດັກນ້ອຍບໍ່ໄດ້ເຂົ້າໂຮງຮຽນນະພີ່ນ້ອງເນາະ. ຄືວ່າທາງລຸງເຮີມມີລ້ຽງເຂົ້າບໍ່ມື້ນີ້? ເພິ່ນອອກໄປຊື້ແນວມາເຮັດສູ່ກິນອີກແລ້ວພີ່ນ້ອງເນາະ. ເອົາ ໂອ້ຍເນາະ ຊິໄດ້ເມນູຫຍັງເດ້ມື້ນີ້? ຄືວ່າປາເນາະ ບໍ່ປາກໍແກງໝາກໄກ່ໃສ່ຜັກ ໃສ່ຜັກ ໃສ່ໝາກຜັກຫັ້ນນະເນາະ. ລໍລຸ້ນເບິ່ງນຳລຸງເຮີມຕື່ມອີກພີ່ນ້ອງເນາະ. ເພິ່ນຍັງພາກັນໄປຊື້ວັດຖຸດິບຢູ່ບ້ານດົງຢູ່ພີ່ນ້ອງເນາະ. ເອົາ ທີມງານເຮົາກໍຈັ່ງວ່າໃຜຊິເມືອມື້ນີ້ເນາະ ກໍຍັງບໍ່ຮູ້ກັນ ມື້ອື່ນມື້ຮືບໍ່ຈັກຊິພາກັນເມືອໄດ໋ພີ່ນ້ອງເອີຍເນາະ. ມາເບິ່ງວຽກເບິ່ງງານຄືນນີ້ ມື້ອື່ນນີ້ບໍ່? ທາງນ້າບ່າວຍັງບໍ່ຮູ້ວ່າຊິໄດ້ເມືອມື້ອື່ນບໍ່ ຫຼືມື້ຮືເນາະ. ຖ້າລຸ້ນເບິ່ງນຳກັນອີກພີ່ນ້ອງເນາະ. ລອບນີ້ວ່າຊິເມືອພ້ອມນຳລຸງຈັນເພິ່ນພີ່ນ້ອງເນາະ ເພາະວ່າຂຶ້ນມາລອບມື້ກີ້ນີ້ ແກ່ລົດຂຶ້ນມາສອງຄັນນັ້ນ ທາງຕຳຫຼວດເພິ່ນກວດເນາະ ພ້ອມລົດອາຈານ ລົດອາຈານເພິ່ນມີເຫຼັ້ມ ມີຄົບເບິດເນາະ ຂອງບ່າວເຜິ້ງບໍ່ມີເນາະ ຕາມເງິນຫັ້ນແຫຼະພີ່ນ້ອງເນາະ. ກໍຂໍນຳເພິ່ນເນາະ ເພິ່ນວ່າ ເອົ້າ ເພິ່ນວ່າໄດ້ຢູ່ ເພິ່ນວ່າຂໍໄດ້ລອບນີ້ເນາະ ລອບໜ້ານີ້ບໍ່ໄດ້ ເພິ່ນວ່າເນາະ ເພາະວ່າມັນລົດບໍ່ມີໃບນຳໃຊ້ໃບຫຍັງເລີຍເນາະ ກໍມີແຕ່ທີ່ວ່າ ຖ້າວ່າປະໄວ້ຢູ່ນີ້ ເມືອບ້ານບໍ່ຈັກຊິຂີ່ລົດຢູ່ໃສເນາະ ກໍເລີຍຕ້ອງໄດ້ເອົາເມືອເອົາມາ. ໃນໃຈກໍຢາກປະໄວ້ຢູ່ພີ້ເນາະ ຂີ່ລົດໃຫຍ່ຂຶ້ນເມືອຂຶ້ນມາ ແລ້ວກໍມາຂີ່ລົດຢູ່ພີ້ເນາະ. ຄືຊີ້ແຫຼະນີ້ ທາງໝູ່ກໍໄປວຽກອີກບ່ອນໜຶ່ງ ທາງເຮົາກໍແລ່ນວຽກອີກບ່ອນໜຶ່ງເນາະ. ສົມມຸດວ່າເຮົາຖ້າກັນນີ້ກໍຄືຊິດົນນານຢູ່ເນາະ ເພື່ອຊິແລ້ວ. ມື້ໜຶ່ງກໍເບິດໄປຊື່ໆເນາະ ມື້ໜຶ່ງນີ້ບໍ່ແມ່ນຊິເຫິງເດ້ພີ່ນ້ອງ ແປັບດຽວ ແປັບດຽວໜຶ່ງແຫຼະເນາະ. ຄັນວ່າມື້ໃດມີຄວາມທຸກນີ້ກໍ ໂອ້ຍ ເພື່ອຊິຄ່ຳ ເພື່ອຊິມືດ ມື້ໃດອັນເຮັດວຽກຢາກໄດ້ເງິນຢາກໄດ້ຄຳນີ້ ຄືຈະວ່າແປັບດຽວໜຶ່ງຍັງບໍ່ໄດ້ຫຍັງ ກໍເບິດມື້ແຫຼະພີ່ນ້ອງເນາະ. ຄັນວ່າເຮັດວຽກເວົ້າເນາະ ເຮັດວຽກເປັນລາຍມື້ ຄືຈະວ່ານານຄ່ຳເນາະ ເຮັດວຽກເປັນແບບວ່າ ລາຍແບບວ່າ ລາຍເໝົາບໍ່ ຫຼືວ່າລາຍເຮັດໄດ້ຕາມຍອດຫັ້ນນະ ຄືວ່າຄ່ຳໄວແທ້ໆ ຍັງເຮັດຍັງບໍ່ແລ້ວ ຊ່ຳຄ່ຳແລ້ວຫັ້ນນະເນາະ. ກໍປຽບທຽບແບບນີ້ ຄືວ່າ ຖ້າວ່າເຮົາລໍຖ້າກັນນີ້ຊິໄດ້ຢູ່ປະມານມື້ໜຶ່ງສອງຄລິບວ່າຊັ້ນຊະເນາະ. ຖ້າວ່າເຮົາໄປຈັ່ງຊີ້ນີ້ຊິໄດ້ມື້ລະສາມເນາະ ຖ້າວ່າຟ້າຝົນເປັນໃຈເນາະ ອຸນຫະພູມບໍ່ສູງ ຄືມື້ເຊົ້ານີ້ກໍນອກເດດສະມໍເລໄປໜຶ່ງຮອບ ໂທລະສັບບ່າວເຜິ້ງກໍໄດ້ເນາະ. ເອົາ ຊິເຮັດຫຍັງບາດນີ້ ມື້ນີ້ບໍ່ໄດ້ເຂົ້າໂຮງຮຽນ? ສວນມັນ ເມື່ອວານນີ້ກໍເຮັດກັບສາມີ ແຕ່ມື້ນັ້ນເຮັດແຕ່ຕອນເຊົ້າ. ຖອນຫຍ້າ ເສຍຫຍ້າມັນບໍ່ລະ? ໂດຍ ຕອນນັ້ນມັນປູກໝາກນາວ. ອໍ ປູກໝາກນາວ. ໂອ້ ເຈົ້າປູກໝາກນາວນຳຕິ? ບໍ່. ແນວໃດ? ອັນນັ້ນແມ່ເຖົ້າ ບ່ອນແມ່ເຖົ້າປູກໝາກນາວ. ໄປທຳຄວາມສະອາດເສຍຫຍ້າບໍ່? ຢູ່ບ່ອນແມ່ເຖົ້າປູກໝາກນາວ. ຫຼາຍບໍ່ຕົ້ນໝາກນາວເຈົ້າ? ເຫັນທາງລຸງເຮີມເກັບເມືອຢູ່. ຕົ້ນໜຶ່ງ ແຕ່ມັນ ຖ້າມັນເປັນອັນນັ້ນນະ ເປັນໝາກຫຼາຍເດ້. ໂອ້ ແມ່ນແຫຼະ ດິນງາມທາງນີ້ເນາະ. ຢູ່ເຮືອນນັ້ນ ສາວຄຳນາງກໍມີຄືກັນ ເຮືອນນັ້ນ ນີ້ ສ່ຳນີ້ ຖ້າວ່າມັນເປັນ ໝາກມັນນະ. ມັນແມ່ນບໍ່ໝາກນາວນະ? ແມ່ຈະຖາມນະ. ມັນບໍ່ແມ່ນນະໝາກນາວ. ບໍ່ ໝາກສົມໂອ. ບໍ່ແມ່ນ ໝາກສົມໂອ ໝາກນາວ. ເຫັນບໍ່ ຕອນນີ້ນະ ເຂົາເຫັນຫຍັງ ເຂົາກໍເອົາຢູ່ນັ້ນ ຖາມບໍ່ໄປກິນນະ. ເລມອນ ໝາກນາວພັນ ໝາກນາວຫວຽດ. ຢູ່ທາງບ້ານເຮົາຊິມີໝາກນາວ ໝາກນາວແປ້ນນະ. ບໍ່ໄດ້ເຂົ້າໂຮງຮຽນຄືບໍ່ຖອດສິ້ນເນາະ? ມັນຊິເປື້ອນເດ້ເຈົ້າໃສ່. ໂອ້ ຊັກເອົາມື້ແລງເນາະ. ເອົາຕະໄຄຢູ່ດອກ ນ້ອງເພິ່ນຂະຫຍັນຢູ່ພີ່ນ້ອງເນາະ. ເອົາ ບໍ່ແມ່ນດັບຫຼືບໍ່ ໂທລະສັບກໍໄດ້ ດັງຕອກໂລດ. ຍ້ອມຜົມ ນະ ຍ້ອມຜົມ. ໂອ້ຍ ຍ້ອມຄືນໂລດລະເນາະ ມັນຍັງຄືນັກເດັກນັກຮຽນແດ່ເນາະ. ສີດຳ ເປັນສຸພາບ ສຸພາບຫັ້ນນະເນາະ. ເປັນຈັ່ງຊີ້ນີ້ຄືສາວມະຫາໄລພຸ້ນໃດ໋ນີ້ເນາະ. ໂອ້ ມີເຄື່ອງເຮືອນຳເນາະ. ທີມງານກໍພາກັນກັບເມືອເບິດແລ້ວ ພີ່ນ້ອງເນາະ. ເຂົ້າໄປຫາທາງນ້ອງປັອບເພິ່ນມື້ກີ້ນີ້ ພີ່ນ້ອງເນາະ. ໂອ້ຍ ທາງນ້ອງປັອບເພິ່ນ ຄືວ່າທາງລຸງຈັນເພິ່ນໄປແຈ້ງຂ່າວດີຢູ່ໂຮງງານບ່ອນເພິ່ນເຮັດວຽກ ບ່ອນເພິ່ນເຮັດງານຫັ້ນນະເນາະ. ຍິ້ມແປ້ນໆ ລາວກໍ ໂອ້ຍ ດີໃຈນຳນ້ອງເພິ່ນ ພີ່ນ້ອງເນາະ. ເອົາ ກໍນີ້ແຫຼະ ຊິໄປອັບເດດເບິ່ງຕື່ມອີກ ແຕ່ວ່ານ້ອງເພິ່ນຍັງບໍ່ມາແຕ່ເຮັດວຽກ ແວະໄປໃສ່ນ້ຳມັນ ແລ້ວແວະຖາມບ່າວເສົາ ແລ້ວກໍແວະເບິ່ງນ້ອງເພິ່ນເນາະ. ໄປຖາມວ່ານ້ອງເພິ່ນຍັງຢູ່ບ່ອນເຮັດວຽກວ່າຊັ້ນຊະ. ໂອ້ຍເນາະ ເອົາ ວາດສະໜາເພິ່ນ ພີ່ນ້ອງເນາະ. ຊິໄດ້ໄປຍິນດີນຳນ້ອງເພິ່ນອີກ. ມື້ນີ້ກໍ ວານນີ້ເນາະ ທາງບ່າວບຸນບ້ານປ່າເພິ່ນແຈ້ງໄປ 10 ລ້ານ ມື້ນີ້ທາງລຸງຈັນເນາະ ຟັງເບິ່ງທາງບ່າວບຸນສາລະວັນເພິ່ນຕື່ມອີກ ພີ່ນ້ອງເນາະ ຄືວ່າຊິໄດ້ມີມາເນາະ. ແລ້ວກໍທາງປ້າລຸງ FC ເພິ່ນກໍຄອມເມັນມາເນາະວ່າ ຄືບໍ່ເອົາເປັນຈຸດໆໄປ ເພິ່ນວ່າເນາະ. ເອົາເນາະ ເຮົາຖ່າຍແຕ່ບ່ອນນີ້ເນາະ ປ້າລຸງ FC ບາງທ່ານເພິ່ນກໍວ່າ ອ້າວ ວົນຢູ່ແຕ່ບ່ອນນີ້ຫຼາຍ ເພິ່ນວ່າຫັ້ນນະ ພີ່ນ້ອງເນາະ. ຖ້າວ່າເພິ່ນເວົ້າຜິດພາດໃດກໍຂໍໂທດຂໍອະໄພເດີ ພີ່ນ້ອງເດີເນາະ. ເອົາເນາະ ຢູ່ບ່ອນຫັ້ນກໍອີກ ກໍຜູ້ໃຫຍ່ອີກສ່ວນໜຶ່ງເນາະ ຢູ່ນີ້ກໍຜູ້ໃຫຍ່ອີກສ່ວນໜຶ່ງ ວ່າຊັ້ນຊະເນາະ. ເອົາ ຄືເຮົາກິນເຂົ້າແຫຼະ ພີ່ນ້ອງເນາະ ເຮົາກໍຍັງຢາກກິນຫຼາຍຄຳເນາະ ກິນຄຳດຽວມັນກໍບໍ່ແລ້ວບໍ່ອີ່ມຈັກເທື່ອ ວ່າຊັ້ນຊະເນາະ. ກິນຫຼາຍບ່ອນຫຼາຍທີ່ ວ່າຊັ້ນຊະ ປຽບທຽບ ພີ່ນ້ອງເນາະ. ຄືໄປພຸ້ນກໍຜູ້ໃຫຍ່ອີກທ່ານໜຶ່ງເນາະ ຜູ້ໃຫຍ່ສ່ວນໜຶ່ງ ຄືຢູ່ພີ້ກໍຈຸດປະສົງຂອງຜູ້ໃຫຍ່ສ່ວນໜຶ່ງ ວ່າຊັ້ນຊະເນາະ. ເຮົາກໍເຮັດທຳຕາມຈຸດປະສົງຂອງຜູ້ໃຫຍ່ເພິ່ນນັ້ນແຫຼະ ພີ່ນ້ອງເນາະ. ທາງເຮົາກໍຢາກໃຫ້ນ້ອງເພິ່ນແລ້ວໄວໆ ພາຍໃນມື້ນີ້ໂລດຄືກັນ ພີ່ນ້ອງເນາະ. ນ້ອງເພິ່ນຊິໄດ້ມີບ່ອນຊົນບ່ອນເຊົາທີ່ດີຂຶ້ນກວ່າເກົ່າ ວ່າຊັ້ນຊະເນາະ. ຍາມນີ້ແຮ່ງຍາມຟ້າຍາມຝົນຊ້ຳບາດນີ້. ເອົາ ເຮົາກໍລຸ້ນຖ້າເບິ່ງເນາະ ສຸດແລ້ວແຕ່ບຸນວາດສະໜານ້ອງເພິ່ນຊິມາຊ້າຫຼືມາໄວເນາະ. ຄັນວ່າມາໄວກໍຄືຊິແລ້ວໄວກ່ອນນີ້ເນາະ. ຍັງຄ່ອຍໆມາເນາະນ້ອງເນາະ ແມ່ນບໍ່? ພໍ່ກັບແມ່ຈະໄປໃສມື້ນີ້? ໄປແຕ່ມື້ນັ້ນ ໄປງານດອງນ້ອງພໍ່ຂ້ອຍ. ໂອ້ ໄປງານດອງນ້ອງພໍ່ເຈົ້າຢູ່ບ້ານໃດ? ເມືອງແສນພຸ້ນ. ໂດຍ. ສອງດອງ. ສອງດອງເລີຍ. ໂດຍ. ອ້າໂທ້ ຄັກປານຫຍັງບາດນີ້ ເປັນຫຍັງເນາະ. ມືກໍລອກຈ້ະ ພີ່ນ້ອງເນາະ. ເອົາ ປ້າລຸງ FC ກໍມີວິທີໃຫ້ມັນຫາຍຢູ່ບໍ່ ພີ່ນ້ອງເນາະ. ມືລອກ ມືດ້ານເບິດໃດນີ້ ມືເດາະລອກເບິດເນາະ. ບໍ່ແມ່ນຄົນຂະຫຍັນດອກ ພີ່ນ້ອງ ມັນລອກໄດ້ແນວໃດເນາະ. ສ່ວນໝາກຈົກໝາກຈົກ ຄັນລົດຖອກລົດໄຖຄືບໍ່ໄດ້ຄ່ອຍຈັບປານໃດ ມາຫວ່ານ ເມືອບ້ານຊິໄດ້ເມືອເບິ່ງຄັນໄຮ່ຄັນນາ ແດດຈັກສອງມື້ຄືຊິໄດ້ຫວ່ານເຂົ້າອີກເນາະ. ອັນນີ້ທາງປ້າເພິ່ນຫວ່ານກ້າແຫຼະ ເພິ່ນຊິມີບ່ອນດຳມາຢູ່ ພີ່ນ້ອງເນາະ. ທາງບ້ານກໍບໍ່ມີຄົນເຮັດ ບ້ານທາງບ່າວເຜິ້ງເອງກໍຍັງຊິໄດ້ແລ່ນຢູ່ພຸ້ນແຫຼະ ນຳແດ່ເນາະ. ເອົາຝຸ່ນລົງນາວ່າຊັ້ນຊະ ຢາກໃຫ້ເຂົ້າງາມເນາະ ຮັກສາໃນຫົວປີໄດ໋. ເອົາ ທາງເຈົ້າກໍມີຂ່າວດີມາແຈ້ງເພີ່ມເຕີມຢູ່ບໍ່ລະ? ຍັງບໍ່ມີ ຍັງຢູ່ 16 ລ້ານຄືເກົ່າເນາະ 14 ເນາະ. ທາງນ້າບ່າວ 4 ລ້ານຄືເກົ່າເດີເນາະ ທາງບ່າວຕູນ 6 ລ້ານເນາະ ທາງບ່າວບຸນບ້ານປ່າ 4 ລ້ານ ພີ່ນ້ອງເນາະ ເປັນພໍດີເປັນ 14 ລ້ານ. ຍັງຄ່າໄມ້ຍັງບໍ່ພໍດອກເນາະ ຍັງອີກຫຼາຍເຕີບ. ຄ່າສ້າງນີ້ຊິຢູ່ປະມານ 20 ປາຍພຸ້ນຈັກ ພີ່ນ້ອງເນາະ ເພາະວ່າເກົ້າຕົ້ນເດ້ ແລ້ວແຕ່ຊ່າງຈາກແຕ່ລະເຂດແຕ່ລະບ່ອນນຳແດ່ ພີ່ນ້ອງເນາະ ເພາະວ່າຊ່າງແຕ່ລະບ່ອນກໍບໍ່ຄືກັນເນາະ ບ້ານໜຶ່ງກໍອີກລາຄາໜຶ່ງ ບ້ານໜຶ່ງອີກລາຄາໜຶ່ງເນາະ ແຕ່ລະຊ່າງກໍຝີມືບໍ່ຄືກັນເນາະ ຄົນລະລວດຄົນລະລາຍໄປ ກໍບໍ່ຕິເພິ່ນແຫຼະ ພີ່ນ້ອງເນາະ ແລ້ວແຕ່ວ່າບຸນວາດສະໜາ ບຸນນຳພາຊຸກຍູ້ຫຍັງມາໃສ່ກັນ ກໍລຸ້ນເບິ່ງນຳກັນ ພີ່ນ້ອງເນາະ. ທາງເຮົາກໍພະຍາຍາມຫາລາຄາທີ່ແບບວ່າມັນຍ່ອມເຍົາຫັ້ນແຫຼະ ພີ່ນ້ອງເນາະ ເພື່ອວ່າລົດຄ່າໃຊ້ຈ່າຍລົງໄປ ເພື່ອວ່າເຫຼືອຊິໄດ້ເຄື່ອງໃຊ້ຂອງສອຍໃນຄອບຄົວເຮືອນຊານລາວມາຕື່ມໃຫ້ນ້ອງເພິ່ນ ພີ່ນ້ອງເນາະ. ຫຼັງຈາກໄດ້ເຮືອນແລ້ວຊິຕັ້ງໃຈຮຽນບໍ່ບາດນີ້? ຕັ້ງໃຈເດີ. ດຽວນີ້ກໍຕັ້ງໃຈຢູ່ ແຕ່ບໍ່ໄດ້. ຕັ້ງໃຈແຕ່ບໍ່ໄດ້. ຄ່ອຍໄປແຫຼະນ້ອງເອີຍເນາະ ຄ່ອຍໄປ ໄປຊ້າກວ່າໝູ່ກໍຄ່ອຍໄປ ໄປຊ້າກໍຢ່າມັນ ຄັນວ່າເຮົາບໍ່ຢຸດເນາະ ຄ່ອຍໄປເລື້ອຍໆເນາະ ເຖິງຊ້າແດ່ກໍຍັງບໍ່ຢຸດຈັກເທື່ອນະ ໄປເລື້ອຍໆ ເລື້ອຍໆ. ມັນອາດຊິມີດອກ ມື້ໃດມື້ໜຶ່ງແບບປິງອອກມາ ເອົາໂຕນີ້ໃສ່ໂຕນີ້ ເອົາໂຕນີ້ໃສ່ໂຕນີ້ເນາະ. ອ້າຍກໍບໍ່ແມ່ນຊິເກັ່ງດອກ ອ້າຍກໍໄດ້ ຄ່ອຍເປັນຄ່ອຍໄປຄືກັນເນາະ. ທາງນ້າບ່າວຮຽນຮອດ ປ.2 ແລ້ວນ້າບ່າວ ເນາະ ກໍຍັງເປັນ ຈື່ຢູ່ບໍ່ນ້າບ່າວ ຈື່ຢູ່ເນາະ. ບ້ານນ້ອງໃຈດີກໍ ບ້ານນ້ອງໃຈຈິງກໍຊິແລ້ວແລ້ວພີ່ນ້ອງເນາະ. ປະຕູລາວກໍງາມຊ້ຳ ລາຍປາຄັບໂຕໃຫຍ່ນີ້ ສີ່ໂຕ ຫົກໂຕ ຫົກໂຕເລີຍ. ໂອ້ໂຫ ຊ່າງເພິ່ນບໍ່ມາຈັກມື້ແລ້ວນີ້ເນາະ. ເພິ່ນບອກວ່າ 15 ມື້ແລ້ວພີ່ນ້ອງເນາະ. ອັນນີ້ເລີຍແລ້ວວ່າ 15 ມື້ ຫັກເງິນໄວ້ແລ້ວ ມື້ລະລ້ານນັ້ນແຫຼະ ມື້ລະ 500,000 ກໍໄດ້ເນາະ ເລີຍໄປ. ຈັ່ງຊັ້ນກໍຊິໃຈຮ້າຍໃຈດຳເກີນໄປພີ່ນ້ອງເນາະ. ເພິ່ນຮັບລາຍງານເດ້ເນາະ ເພາະວ່າເພິ່ນດຶງໄວ້ນະ ຮັບລາຍງານຫຼາຍບ່ອນ. ໂອ້ ເພິ່ນຊື້ໄກ່ບໍ່? ຂໍໂທດຂໍອະໄພພີ່ນ້ອງເນາະ ຄືນນີ້ນອນບໍ່ຢາກສະໜິດປານໃດ ນອນຫຼັບນີ້ກໍຄືແບບບໍ່ຫຼັບເດ້ ແບບຝົນກໍຕົກ ໄຟກໍດັບຖີ່ຊະ ຫຼັບແດ່ຄືບໍ່ຫຼັບແດ່ ເມື່ອຍນອນກໍໄດ້. ນອນຕັ້ງແຕ່ 5 ທຸ່ມມື້ຄືນນີ້ກໍໄດ້ ນອນໂອດເມື່ອຍຊ້ຳ ນອນຫຼັບຕາກໍຄືບໍ່ຫຼັບນີ້ນະ. ສົງໄສຖືກຝົນແດ່ ອາກາດປ່ຽນ. ມີແຕ່ຖ້າລຸງເຮີມເດີຫຼ້າເດີ ຖ້າລຸງເຮີມເພິ່ນມາແລ້ວ ມີແຕ່ໄປຊ່ອຍກັນລ້າງຜັກລ້າງຫຍ້າຫັ້ນແຫຼະເນາະ. ເພິ່ນຍັງໄປອັນ ຊື້ວັດຖຸດິບຢູ່ ຈັກເພິ່ນຊິໄດ້ຫຍັງມາເນາະ ລໍລຸ້ນເບິ່ງນຳກັນພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີເພິ່ນລ້ຽງເຂົ້ານ້ອງໆ ແລະທີມງານເພິ່ນອີກ ຫຍັງພໍດີເລີຍເນາະ ຢຸດຮຽນພໍດີ ພັກຮຽນພໍດີມື້ນີ້ເນາະ. ຄືວ່າຝົນຊິຕົກຢູ່ບໍ່ຈັກ ມື້ແລງນີ້ກໍໄດ້ພີ່ນ້ອງເນາະ. ເອົ້າ ສ່ຳນັ້ນເດ້ຊະເດີ ກໍທາງນ້າບ່າວກໍຊິໄປບ່ອນອື່ນກ່ອນບາດນີ້ເດີ ກໍແວະໄປຫານ້ອງປັອບອີກກ່ອນ ບ່າຍແລ້ວ ບໍ່ຈັກບ່າຍແລ້ວເນາະ ເພິ່ນໄປໂຮງຮຽນແລ້ວ ມື້ແລງພີ່ນ້ອງເນາະ. ພໍດີທາງບ່າວເຜິ້ງມີຂອງສຳຄັນມາໃຫ້ນ້ອງເພິ່ນ ນ້ອງເພິ່ນເວົ້າຫຼາຍເທື່ອຢູ່ເນາະ ນ້ອງເພິ່ນຢາກໄດ້ລຳມັນນີ້ເນາະ ຫາລຳມັນໃນໃສກໍບໍ່ໄດ້. ພໍດີມື້ວານນີ້ເຂົ້າໄປບ້ານບ່າວຕະໂລະນຳລຸງຈັນເພິ່ນ ຝົນຟ້າຄະນອງໃສ່ເນາະ ໄດ້ລຳມັນມາໃຫ້ນ້ອງເພິ່ນສອງມັດເນາະ ກໍຢາກໃຫ້ໄດ້ມາໃຫ້ນ້ອງເພິ່ນຫຼາຍໆແຫຼະພີ່ນ້ອງ. ແຕ່ວ່າເພິ່ນມີຄືກັນເນາະ ຊື້ມາລຳມັນໄປສອງມັດກໍ 100 60 ພັນເນາະ 60 ພັນກີບເນາະ ເກືອບ 100 ປະມານ 80-90 ບາດເນາະ. ຄັນວ່າບໍ່ພໍກໍເບິ່ງຕື່ມອີກພີ່ນ້ອງເນາະ ເພາະວ່ານ້ອງເພິ່ນວ່າຂາດລຳມັນ ເພິ່ນສັກເບິດແລ້ວແຫຼະພີ່ນ້ອງ ເພິ່ນປູກເບິດ ແຕ່ວ່າມັນມີຕົວຕິດແດ່ ຕົວບໍ່ຕິດແດ່ ກໍໄດ້ໄປສັບໃສ່ໃໝ່ເດ້ພີ່ນ້ອງເນາະ. ຄືນ້ອງສອນເຮັດຫັ້ນແຫຼະ ດຽວມື້ງາມມື້ແລງກໍນ້ອງເພິ່ນມາກໍຊິໄປໃຫ້ນ້ອງເພິ່ນເນາະ. ນ້ອງເພິ່ນຊິດີໃຈບໍ່ ຫຼືນ້ອງເພິ່ນຊິບໍ່ດີໃຈເນາະ ຊິໄດ້ຕັດໃຫ້ນ້ອງເພິ່ນພ້ອມແລ້ວມື້ແລງເນາະ. ເອົາລຸ້ນເບິ່ງນຳກັນພີ່ນ້ອງເນາະ ຈັ່ງໃດກໍເອົາດັນເບິດສອງຫັ້ນແຫຼະພີ່ນ້ອງ ສອງຝັ່ງເລີຍເນາະ ຝັ່ງນີ້ກັບຝັ່ງນັ້ນ ຝັ່ງກະດັບກັບຝັ່ງສະກີເນາະ. ເອົ້າ ຕອນນັ້ນນ້ອງລະບ່າວໄປແລ້ວນ້ອງເອີຍເນາະ. ນັ່ງຄືຊິໄຫ້ຊິຮ້ອງແທ້ນີ້ເນາະ. ລະບ່າວເວົ້າຫຼາຍ ສອນຫຼາຍ ບັດຮ້າຍໄປຈັກອີກເນາະ ຄືວ່າຢູ່ເງຽບ. ຟັງຂ້າງນີ້ທະລຸຂ້າງນີ້ໄປຈັກ. ຈຳຄຳນຳບ່າວໄວ້ໂລດ ຢ່າສູງຕ້ອງຂະເຢງ ຢ່າເກັ່ງຕ້ອງຂະຫຍັນ. ເຂົ້າໃຈຄວາມໝາຍມັນຢູ່? ເຂົ້າໃຈ. ຮະ? ເຂົ້າໃຈ. ເຂົ້າໃຈວ່າ ຢາກສູງໃຫ້ເຢັກຂຶ້ນ ຢາກເກັ່ງຕ້ອງໃຫ້ດຸໝັ່ນໃນການຮຽນ. ເຈົ້າຢາກເກັ່ງໃນການເຮັດຢູ່ເຮັດກິນ ເຈົ້າກໍຕ້ອງດຸເຮັດກິນ. ເຈົ້າຢາກເກັ່ງໃນການປູກມັນ ເຈົ້າກໍຕ້ອງດຸປູກມັນ ເຈົ້າຊິເກັ່ງໄປເອງ ເຂົ້າໃຈບໍ່? ແມ່ນ ເຈົ້າຊິເກັ່ງໃນການຮຽນ ເຈົ້າກໍດຸແຫຼະ. ມາຄືຊີ້ກະທີມງານອອກໄປບ່ອນອື່ນກະຈັບໜັງສືໜັງຫາມາອ່ານ. ສົມມຸດວ່າອອກເລີກຮຽນມາມື້ນີ້ ອ້າວ ນັກຮຽນນັ້ນ ມື້ນີ້ເລີກຮຽນແລ້ວ ມື້ອື່ນບໍ່ມາໂຮງຮຽນເດີ ມື້ຮືມື້ຕໍ່ໄປນີ້ຊິຮຽນບົດທີເທົ່ານັ້ນ ບົດທີເທົ່ານີ້ ເພິ່ນບໍ່ໄດ້ບອກບໍ່? ບອກເຈົ້າກໍຕ້ອງຄົ້ນຄວ້າແຫຼະ. ເຈົ້າຈະບໍ່ຄົ້ນຄວ້າ ເຈົ້າຄືບໍ່ເຮັດແຫຼະ. ກໍຊິຮຽນບົດທີ 18 19 ເຈົ້າກໍເອົາມາອ່ານເດ້ເນາະ ເອົາມາຫັດອ່ານວ່າບົດທີ 18 19 ນີ້ມີຫຍັງແດ່ເນາະ. ແຮງຫຼາຍຄົນຄືຊີ້ແຮງຮຽນມ່ວນແຫຼະເຈົ້າ. ຜູ້ນີ້ບໍ່ເປັນກໍຖາມຜູ້ນີ້ ຮະ ຈັ່ງໃດ? ໂອ້ຍ ຕົວດຽວ. ຮະ ໄດ້ກໍລະ. ບໍ່ເປັນໜັງສື ຢາກຮຽນແລ້ວ ມັນດົງ. ອ້າວ ແລ້ວຊິໄດ້ເຮືອນແລ້ວນີ້ ແລ້ວຊິມີບ່ອນຢູ່ບາດນີ້ແລ້ວກັນ. ຢ້ານບໍ່ເປັນ ບໍ່ເປັນ. ເອົາ ໄປຊິຢ້ານຫຍັງຫັ້ນນະ? ອ້າວ ບໍ່ເປັນແຫຼະ ຖ້າບໍ່ເປັນບໍ່ຢາກຮຽນ. ໂອ້ ບໍ່ໄດ້ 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 ບໍ່ໄດ້ແລ້ວ ດຽວນີ້ບໍ່ໄດ້ແລ້ວເນາະ. ບໍ່ຮຽນ ບໍ່ຮຽນໄດ້ຊິເປັນ ເຮົາກໍຕ້ອງຮຽນແຫຼະເນາະ. ຕາເບິ່ງນີ້ ຂ້ອຍບໍ່ໄດ້ຮຽນຊ່ຳນະ ບ້ານດົງນີ້ເນາະ. ເຈົ້າຮຽນບໍ່ໄດ້ ເຂົາກໍບໍ່ໄດ້ແມ່ນຊິວ່າມາຂ້າມາຕີເຈົ້າ ເຂົາບໍ່ໄດ້ຊິມາປັບເງິນເຈົ້າ. ເຮົາເປັນນັກຮຽນ ເຮົາໄປຮຽນຊື່ໆເນາະ ເຮົາບໍ່ເປັນເພິ່ນກໍສອນເຮົາຢູ່ຫັ້ນແຫຼະ. ເພິ່ນເປັນແມ່ພິມເຮົາເດ້ເນາະ ໃນເມື່ອເພິ່ນຊິສອນເຮົາແລ້ວ ເພິ່ນກໍ ເຖິງເຈົ້າຊິບໍ່ເປັນ ຄົນອື່ນກໍບໍ່ເປັນກວ່າເຈົ້າກໍມີ ເຈົ້າວ່າຊິຢ້ານຫຍັງຫັ້ນນະ? ເຈົ້າບໍ່ໄດ້ໄປສູ້ລົບຕົບມືກັບໃຜ ເຈົ້າບໍ່ໄດ້ໄປລົບສົງຄາມໂລກ ເຈົ້າຈັ່ງຊິຢ້ານ. ໄປບໍ່ແມ່ນວ່າຮຽນບໍ່ໄດ້ຕົວກໍ ບໍ່ແມ່ນເຂົາຊິເອົາໄມ້ຄ້ອນມາຕີເຈົ້າ. ຄູ່ມື້ນີ້ບໍ່ມີເດ້ຕີນັກຮຽນເດ້. ເອົ້າ ສຸດແລ້ວແຕ່ນ້ອງແຫຼະຊະ. ລະບ່າວບອກກະແນວມັນດີກະເຮັດເອົາ ແນວມັນ ຖ້າວ່າມັນບໍ່ດີກະບໍ່ເຮັດ. ແມ່ນລະວ່ານ້ອງບ່າວເວົ້າ ບ່າວເວົ້າກໍມີເບິດແຫຼະ ຄວາມດີຄວາມບໍ່ດີເດ້ເນາະ. ເຂົາເຈົ້າຄິດວ່າຕົວນີ້ມັນດີ ເຮົາກໍເຮັດເອົາ ຕົວໃດມັນບໍ່ດີກໍບໍ່ເຮັດເດ້. ຄືຈັ່ງຊີ້ຢູ່ກັນຈັ່ງຊີ້ກະຈັບໜັງສືມາເນາະ. ນາຍຄູບອກວ່າຮຽນບົດທີເທົ່າໃດບັດ? ບໍ່ ຕອນທີ່ເຈົ້າຊິເລີກຮຽນມານີ້ ເພິ່ນບໍ່ໄດ້ບອກວ່າຮຽນບົດນັ້ນບົດນີ້? ບໍ່. ຮະ? ຮະ? ມື້ອື່ນຢ້ານແກ້ເລກກໍຮຽນ. ມື້ອື່ນແກ້ເລກ ເອົາມາເຮົາກໍຮຽນເລກ. ອ້າວ ມື້ວັນຈັນວິຊາພະລາວ ວັນອັງຄານແກ້ເລກ ແລະ ມື້ວັນອັນນັ້ນ ເຮົາກໍຮູ້ຢູ່ ເຮົາຄືບໍ່ຄົ້ນຄວ້າ? ເພິ່ນບໍ່ໄດ້ບອກບໍ່ວ່າຮຽນມັນບົດທີເທົ່າໃດເທົ່າໃດ? ນາຍຄູເພິ່ນຊິບອກໄວ້ນະ. ບອກ. ຮະ? ບອກບົດທີເທົ່າໃດ? ຂ້ອຍບໍ່ໄດ້ໄປມື້ນັ້ນ. ຈັກແນວໃດເນາະ. ໂອ້ຍ ແລ້ວກັນ ເອົ້າ ເນາະ ຕາມມີຕາມເກີດຊຸມເຈົ້າຊະ ສາເດີເນາະ. ບ່າວກໍບອກໄດ້ຊ່ຳນີ້ແລ້ວ ນະບ່າວກໍບໍ່ໄດ້ຊິເກັ່ງໄດ໋ ນະບ່າວກໍໄດ້. ນະບ່າວກໍຮູ້ຢູ່ແນວມັນດີ ນະບ່າວກໍບອກ. ສາມຄົນສີ່ຄົນ ຊຸມເຈົ້າບໍ່ຮູ້ບໍ່ ເພິ່ນໃຫ້ຮຽນບົດທີເທົ່າໃດ? ຈິງລະຮູ້ ຢ້ານນ້ອງລ້ຽງກໍບໍ່ຮູ້ຄືກັນ. ຂ້ອຍກັບນ້ອງລ້ຽງບໍ່ໄດ້ໄປເດ້. ເຫັນບໍ່ ຄົນເຂົາຕັ້ງໃຈຮຽນ ເຂົາຄືໄດ້ໜັງສືຊະ. ແຕ່ຈິງນະ ແຕ່ກ່ອນລາວຮຽນຢູ່ຊາຍແດນ ແຕ່ກ່ອນນະ ຂ້ອຍບໍ່ໄດ້ຮຽນກັບນ້ອງລ້ຽງ ຮຽນແຕ່ ຖ້າຮຽນນະ ຢູ່ສະກີ ຢູ່ສະກີດົນແລ້ວ ບໍ່ໄດ້ຮຽນຢູ່ສະກີນະ. ແຕ່ຈິງລາວຮຽນກ່ອນຢູ່ນັ້ນນະ ຢູ່ຊາຍແດນ ແຕ່ເຮົາບໍ່ໄດ້ໄປ ບໍ່ໄດ້ໄປຮຽນ. ຕອນເຮົາຢູ່ຫ້ອງ ປ.1 ເຮົາປຶກກໍໄປຮຽນ. ແລ້ວເຈົ້າບໍ່ຕັ້ງໃຈ. ອ້າວ ຄືຊິແລ້ວນີ້ ເວລາລະບ່າວ ຕັ້ງໃຈ ແຕ່ບໍ່ຮູ້ ໃຫ້ຕັ້ງສະຕິ ບໍ່ໃຫ້ແບບເວລາຕອບຜູ້ໃຫຍ່ ບໍ່ຕ້ອງໃຫ້ ເຮົາບໍ່ຕ້ອງມາຫົວມາຍິ້ມແບບຊີ້ ເຮົາຕ້ອງຕັ້ງໃຈຟັງ ແລ້ວກະ ເພິ່ນເວົ້າຈັ່ງຊີ້ມາ ເຮົາຊິເຮັດແນວໃດເນາະ ຊີ້ນະ. ເຮົານະບ່າວກໍບໍ່ຈັກຄວາມເວົ້າຄືກັນ ຄວາມບອກຄືກັນ ແຕ່ຂ້ອຍເປັນຂ້ອຍໄປຫຼາຍເນາະ. ເຈົ້າຈື່ຄຳນະບ່າວໄວ້ເດີ ຄັນເຈົ້າອອກໂຮງຮຽນປີນີ້ ຫຼື ປີໜ້າ ອີກ 4-5 ປີຂຶ້ນໄປນີ້ ເຈົ້າໃຫຍ່ເປັນສາວ ເຈົ້າຊິອາຍຄົນ. ຄັນວ່າບໍ່ເຊື່ອນະບ່າວ ເຕະປາກນະບ່າວໂລດ. ອັນນີ້ເນາະ ໄປຫຼິ້ນເນາະ ໄປຫຼິ້ນນຳໝູ່ ເອີຍ ຜູ້ບ່າວແຊວໆຢູ່ ໄປ ເພາະວ່າພາສາອັງກິດເນາະ ສອງສາມໂຕ ບັດລອງອ່ານເບິ່ງ ຄືນະບ່າວກໍບໍ່ໄດ້ຄືກັນ ນະບ່າວກໍເວົ້າຍົກຕົວຢ່າງມາຫັ້ນນະ. ອ່ານກໍບໍ່ຮູ້ບາດນີ້ເນາະ ຜູ້ບ່າວວ່າແນມຢູ່ ໂອ້ ສາວນີ້ຄືປຶກແທ້ຊະ ອ່ານແລ້ວເດ້ເຈົ້າ. ອັນນີ້ຫຼາຍ ເຊື່ອນະບ່າວໂລດ. ສົມມຸດວ່າ ເອົາ ເຮີ້ຍ ຈ່າຍເງິນເຮີ້ຍ ຄົນລະເທົ່າໃດ? ຢືນຊຶ້ງຢູ່ຄົນລະເທົ່າໃດເດ້ ບາດຄິດບໍ່ອອກ ບາດບໍ່ໄດ້ຮຽນເນາະ. ຜູ້ບ່າວຫຼຽວເບິ່ງກໍ ໂອ້ຍ ແລ້ວກັນ ຜູ້ສາວບໍ່ເປັນໜັງສືຊະ. ແລ້ວແຫຼະເຈົ້າ. ຄົນບໍ່ໄດ້ຮຽນນີ້ປຽບຄືໄຂ່ໄກ່ ຄົນຮຽນນີ້ປຽບຄືໄຂ່ເປັດ. ເຈົ້າຊິເລືອກໄຂ່ໂຕໃດເອົາ? ເອົາ ໄຂ່ນ້ອຍກັບໄຂ່ໃຫຍ່ ເຈົ້າຊິເລືອກໄຂ່ໃດ? ຄືໝາກມ່ວງກັບໝາກພ້າວ ເຈົ້າຊິເລືອກກິນໝາກຫຍັງເອົາ? ບໍ່ຮູ້ລະ. ບໍ່ແລ້ວ ໝາກມ່ວງ ໝາກມ່ວງ ເອົາ ນ້າບ່າວມີເດີນີ້ ຫັ້ນນະ. ມາພີ້ກ່ອນ ປິ່ນໜ້າມາພີ້ກ່ອນ ນ້າບ່າວຊິບອກນີ້. ນ້າບ່າວມີໝາກມ່ວງກັບໝາກພ້າວນີ້ ໃຫ້ເຈົ້າເລືອກກິນ ເຈົ້າຊິກິນໝາກຫຍັງ? ຫັ້ນ ສ່ຳນີ້ຍັງບໍ່ຮູ້. ເອົາດີໆ ເອົາດີໆ ນ້ອງປ້າລຸງເພິ່ນນັ່ງເບິ່ງຢູ່. ໝາກພ້າວ ຫັ້ນ ຄົນຮຽນນີ້ປຽບຄືໝາກພ້າວ ຄົນບໍ່ໄດ້ຮຽນນີ້ປຽບຄືໝາກມ່ວງ. ຫຼາຍຄົນເຂົາກໍຊິເລືອກໝາກພ້າວ. ເຈົ້າຢາກເປັນຕົວເລືອກຕົວໃດບາດ? ເຈົ້າຢາກເປັນໃຫ້ແບບວ່າໃຫ້ເຂົາເລືອກບໍ່ ຫຼືວ່າຢາກເປັນບໍ່ໃຫ້ເຂົາເລືອກເນາະ? ຫັ້ນແຫຼະ ເຈົ້າຮຽນ ຫຼ້າເອີຍ ເຊື່ອນ້າບ່າວເດີ. ໄປຊັ້ນ ນ້າບ່າວໄປກ່ອນເນາະ ເວົ້າຫຼາຍຊິກົດດັນນ້ອງເພິ່ນເດີເນາະ. ມີແຕ່ວ່າໃຫ້ນ້ອງເພິ່ນຕັ້ງໃຈເອົາເນາະ ເວລາທີມງານເຂົ້າມາກະ ຫັ້ນແຫຼະ ຕັ້ງໃຈເອົາຫັ້ນແຫຼະຫຼ້າເອີຍເນາະ. ມັນຊິດີໄປມື້ນີ້ ແຕ່ມື້ນີ້ໄປ ຫຼືວ່າຊິຍ່ຳແຍ່ໄປຕໍ່ໄປ ມັນກະຢູ່ທີ່ໂຕເຈົ້າເອງແຫຼະບາດ ເຈົ້າຟັງເອົາແຫຼະເດີຫຼ້າເດີ ເນາະ. 10 ຊິອອກ 20 ຊິອອກ ກະຈົບຊະ ມ.4 ມ.5 ຊະ ມ.4. ຊຸມື້ນີ້ຮຽນແປັບດຽວຫຼາຍ ບໍ່ຄືລຸ້ນສະໄໝນ້າບ່າວຮຽນນະ ໄດ້ຍ່າງໄປໂຮງຮຽນກໍໄດ້. ແຕ່ລຸ້ນນີ້ຍັງວ່າຊຸເຈົ້າໄດ້ຂີ່ລົດຈັກໄປໄດ໋. ຜູ້ໃຫຍ່ເພິ່ນຊື້ລົດຈັກໃຫ້ຂີ່ນີ້ກະເພື່ອຢາກໃຫ້ຊຸເຈົ້າໄປໂຮງຮຽນຫັ້ນເນາະ. ສົມມຸດວ່າຊຸເຈົ້າບໍ່ໄປໂຮງຮຽນແລ້ວ ເພິ່ນກໍຊິເສຍໃຈແລ້ວບາດເນາະ. ເຮົາຕອບແທນຫຍັງເພິ່ນບໍ່ໄດ້ ກໍຕອບແທນໂດຍຮັກສານ້ຳໃຈເພິ່ນໄວ້ເນາະ. ເພິ່ນຢາກໃຫ້ຮຽນ ເຮົາກໍຮຽນ ເຖິງເຮົາຊິບໍ່ໄດ້ ເຮົາກໍໄປ ກໍຕ້ອງມີແຫຼະ ໄປມື້ໃດມື້ໜຶ່ງໄດ້. ເຊື່ອລະວ່າໂລດຫຼາຍ ມີມື້ໃດມື້ໜຶ່ງທີ່ເຈົ້າໄດ້. ນ້ອງຖາວອນນີ້ລາວແກ້ເລກໄດ້ ນ້ອງແຕງຈິງນີ້ລາວອ່ານໄດ້. ຕໍ່ໄປມື້ໜ້າເຈົ້າກໍຊິຂຽນໄດ້ບາດນີ້ເນາະ ຕໍ່ໄປມື້ໜ້າເຈົ້າຂຽນໄດ້. ຕໍ່ໄປມື້ໜ້ານ້ອງລ້ຽງກໍຊິເກັ່ງໂລກອຳຕົວບາດນີ້ ໃນເມື່ອຊຸເຈົ້າໄດ້ຄົນລະຢ່າງແລ້ວ ຊຸເຈົ້າກໍມານັ່ງສອນກັນບາດນີ້ ຊຸເຈົ້າກໍຊິໄດ້ເບິດບາດນີ້. ເອົ້າ ນ້າບ່າວໄປແລ້ວຊະເດີ. ຟັງຢູ່ບໍ່ນ້າບ່າວເວົ້າ? ຈື່ຢູ່ບໍ່? ນ້າບ່າວບໍ່ຈື່ຊ້ຳນາ ຂະໜາດນາຍຄູບອກວ່າຮຽນບົດທີເທົ່າໃດແລ້ວກໍຍັງບໍ່ຈື່ຊ້ຳ. ເຮົາບໍ່ໄດ້ໄປ. ຄືບໍ່ຖາມນ້ອງເຈົ້າ ນ້ອງໃຜຮູ້ກໍຖາມແຫຼະ. ຖາມແຫຼະ ຢູ່ນຳກັນ ພີ່ນ້ອງກັນ. ຊຸເຈົ້າບໍ່ໄດ້ເຫັນກັນແຕ່ມື້ນີ້ມື້ອື່ນໃດ໋ ຊຸເຈົ້າເຫັນກັນຕະຫຼອດໃດ໋ນີ້ ຈົນກວ່າຊຸເຈົ້າຊິໄປເຮັດວຽກເຮັດງານ ໄດ້ມີຄອບມີຄົວພຸ້ນແຫຼະ ຊຸເຈົ້າຈັ່ງຊິບໍ່ເຫັນກັນ. ຖາມກັນແຫຼະໃກ້ໆເດີ. ຕອນນີ້ເຈົ້າຕັ້ງໃຈຮຽນເອົາຫຼາຍ ເຈົ້າເກັ່ງ ເຈົ້າຊິບໍ່ມີໃຜເອົາປຽບເຈົ້າ ເຈົ້າໃຫຍ່ມາເດີ. ເອົາ ໄປແລ້ວຊັ້ນພີ່ນ້ອງເນາະ ເວົ້າຫຼາຍກໍຍັງກົດດັນນ້ອງເພິ່ນ. ສຳລັບຄລິບນີ້ ເທົ່າເພິ່ນນ້ອງໃຈດີ ໄປແລ້ວພີ່ນ້ອງ ສະບາຍດີຈ້າ. ໄປ ຕັ້ງໃຈເອົາຫຼາຍເນາະ ໄດ້ຢູ່ບໍ່? ໄປພີ່ນ້ອງໄປ ພົບພໍ້ກັນຄລິບໜ້າ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ເຂົ້າມາຮັບມາຊົມຊ່ອງຢູທູບປ້າເຜິ້ງໄຄຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີຈ້າ.